ອາດຈະພານ້ອງໆເພິ່ນໄປຊື້ເຄື່ອງຈັກໜ້ອຍໜຶ່ງ. ຢູ່ໃສນາເຈົ້າຕຸ້ຍ? ຢູ່ພຸ້ນ. ຮະ? ຂ້າມມັນກໍໄຜ່. ຂ້າມກໍໄຜ່ພຸ້ນໄປ? ແມ່ນ. ຈັກໄຮ່? ເຈັດແປດໄຮ່. ເຈັດແປດໄຮ່ສ່ຳນີ້ບໍ? ມີແຕ່ໄຮ່ນ້ອຍໆສ່ຳນີ້ເດ້. ໄຮ່ນ້ອຍໆສ່ຳນີ້ ເຈັດແປດໄຮ່. ແຕ່ວ່າມີແຕ່ອ້າຍນ້ອງເຈົ້າເຮັດເອົາເນາະ. ແມ່ນ. ດຳນາອີກເດ້ ດຳນາສອງອ້າຍນ້ອງແມ່ນບໍ່? ແມ່ນ. ປີກີ້ນີ້ນ້ອງຕຸ້ຍກັບນ້ອງຕີ ແມ່ນ. ເອີ ຜູ້ເສື້ອແດງໆຫັ້ນແຫຼະ ດຳ ໄດ້ເຂົ້າ 10 ປາຍເປົາ. ເອື້ອຍປານີເຈົ້າແຫຼະ ມາຕອນທີ່ໄຮ່ສຸດທ້າຍເລີຍ. ບໍ່ແມ່ນກົກສຸດທ້າຍອີກບໍ່? ຍັງສອງໄຮ່ສາມໄຮ່ນີ້ແຫຼະ. ຍັງສາມໄຮ່ເພິ່ນມາ. ຖືວ່າເຮັດໄດ້ເຄິ່ງໜຶ່ງແລ້ວເນາະ. ແມ່ນ. ອ້າຍເຈົ້າລະໄຖນາຄາດນາໃຫ້. ແມ່ນ ລາວດຳບໍ່ເປັນ. ເອີ ໂອ້ຍ ລາວກໍໄຖນາຄາດນາໃຫ້ ກະວຽກລາວ. ບັດນີ້ລະນ້ອງຫຍັງຜູ້ໜຶ່ງອະ? ນ້ອງຕ່າຍ. ເອີ ນ້ອງຕ່າຍກະຮຽນດຳນາເດີ. ຮຽນດຳນາແລ້ວບາດນີ້ ດຳຊ່ອຍເອື້ອຍແລ້ວ. ປີກາຍນີ້ເພິ່ນຮຽນດຳ ຄໍກ້າຫັກເບິດ ຕາຍເບິດເລີຍ. ຕາຍເບິດເລີຍ. ດຳ ເພິ່ນດຳນະ. ເອີ ຫັກຄໍກ້າເບິດເນາະ. ແມ່ນ. ຮຽນໄປ ຊີວິດຊາວນາ. ໂອ້ ເອື້ອຍເພິ່ນກໍເບິ່ງຢູ່ບໍ? ເຫັນຄລິບພວກເຈົ້າຢູ່ເນາະ? ເບິ່ງຢູ່. ເພິ່ນເຫັນຢູ່. ເພິ່ນຕິດຕາມເຈົ້າຕິ ເພິ່ນວ່າ. ໄປພີ່ນ້ອງ ດຽວພານ້ອງໆທັງສີ່ຄົນມາເລືອກເຄື່ອງ. ລູກຊິເອົາຫຍັງ? ລູກຊິເອົາຫຍັງ? ຮະ? ເຄື່ອງ. ເອົາເຄື່ອງອະ ເຄື່ອງຫຍັງ? ຜູ້ໄປຜູ້ເລີຍລູກ ໄປເບິ່ງເຄື່ອງໄປ ໄປເບິ່ງເຄື່ອງໄປ. ເດ້ຊັ້ນນະ ກໍຄົບເລີຍ ສີ່ກຸມານ. ເອີ ບໍ່ແມ່ນສີ່ກຸມານເນາະ ອັນນີ້ເນາະ. ແມ່ອົນພາລູກສາວມາເລືອກເຄື່ອງມື້ນີ້. ໄດ້ລູກສາວຫຼາຍ. ແມ່ອົນພາລູກສາວມາເລືອກເຄື່ອງ. ເຫັນແລ້ວຊິເອົາເລີຍ. ຢາກໄດ້ເຄື່ອງ. ຢາກໄດ້ຫຍັງຕົວະ? ໄປເອົາເສື້ອຂາວກ່ອນໄວ້ ເອົາເສື້ອຂາວກ່ອນ ໂຕມັນຈຳເປັນເອົາໄວ້. ຢູ່ໃສ? ຮ້ານໃດ? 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 ມີຈັກດຽວແມ່. ອໍ ງາມແທ້ວ່າໂຕນີ້. ເກີບ. ຊິມີເກີບໃນ. ໃສ? ຮ້ານໃດ? ຢູ່ຮ້ານເພິ່ນ ຢູ່ຮ້ານແຖວນັ້ນເກີບ. ຮະ? ເກີບຢູ່ໃສ? ຮະ? ໄປໃສ? ຢາກໄດ້ຫຍັງ? ຢາກໄດ້ຫຍັງອັນນີ້? ເອົ້າ ເອົາໄປເອົາມາຜູ້ນ້ອຍນີ້ເນາະ ຢາກໄດ້ກ່ອນເນາະ. ຢາກໄດ້ຫຍັງ? ຢາກໄດ້ຫຍັງ? ເບິ່ງ ດຽວໃຫ້ລູກສາວທັງສີ່ເລືອກເຄື່ອງກ່ອນພີ່ນ້ອງ. ເພິ່ນບໍ່ມັກ. ເພິ່ນຢາກໄດ້ຫຍັງ? ເພິ່ນຢາກໄດ້ ໂອ້ໂຫ. ຮະ? ເມືອບໍ່ບາດນີ້? ພາມາເບິ່ງລະ. ໂຕໃດ? ມາເບິ່ງຊື່ໆ ພໍແລ້ວວ່າ ເມືອແລ້ວວ່າ. ໂຕນີ້. ພາລູກສາວທັງສີ່ມາເລືອກ ພໍດີຢູ່ບໍ່? ເບິ່ງດູ. ໂອ້ ຢາກໄດ້ໂຕນີ້ພຸ້ນເນາະ. ໄດ້ໂຕ. ເອີນະ ພໍດີຢູ່ບໍ່? ສີນີ້ບໍ່? ມັກແບບນີ້ເດີເພິ່ນ ແບບນີ້ອະ. ມັກແນວນີ້ບໍ່? ສີນີ້ເດ້ ບໍ່ມັກ. ບໍ່ມັກບໍ່ສີນີ້? ມັກ. ເອົາອັນດຽວເດ້ ໂຕນີ້ແຮງງາມ. ເອີ ໂຕໃດ? ໂຕໃດ? ສີໃດ? ສີໃດ? ເອົາສີໃດ? ພໍດີຢູ່ບໍ່ໂຕນະ? ໄດ້ຢູ່ ໃສ່ຊຸດຢູ່. ເອົາໂຕໃດ? ເອົາສີຫຍັງ? ເອົາສີຫຍັງ? ນ້ອງໃບເຕີຍເອົາສີຫຍັງ? ເອົາໂຕນີ້ບໍ່? ເລືອກເລີຍ. ໂຕນີ້ອະ ເອົາສອງສີ. ເອົາ ເລືອກເອົາໂຕມັນຕ່າງດຽວ. ຊຸດເທົ່າໃດອັນນີ້? ຊຸດໜຶ່ງ 55 ຊຸດໜຶ່ງ 55 ໂຕນີ້ເດ້? ໂຕນັ້ນ 65 ໂຕນີ້ 65 ໂຕນີ້ບໍ່ມັກບໍ່? ມັກໂຕໃດ? ມັກໂຕໃດກໍມັກ. ເອົາສອງເລີຍ. ເອົາໂຕໃດ? ບາຍບາຍຍ່າ. ສີບົວນີ້ເນາະ. ເອົາສີບົວນີ້ເນາະ ເນາະ ເອົາສີນັ້ນນະ. ມັກສີຂາວນະໂອນ. ເອົາສີນີ້. ມັກສີຂາວກໍເອົາສີ ມັກສີນີ້ບໍ່? ເລືອກເອົາຕົວໜຶ່ງ ເລືອກເອົາຕົວໜຶ່ງ. ເອົາຕົວເດີ. ເອົາສີນີ້ເນາະ. ສີນັ້ນແຫຼະ ໃສ່ຖົງ. ຫຼຸດໄດ້ເທົ່າໃດ? 50 50 ນີ້ເອົາໄວ້. ເຂົ້າມາແລ້ວລູກ ລົດນະ. ເອົາຜູ້ນີ້ເດ້ ເອົາຕົວໃດລູກ? ຫຶ ເອົາຕົວໃດ? ຮະ ລູກເອົາຕົວໃດ? ແບບນີ້ໄໝ ແບບນີ້ບໍ່? ຊຸດອຽມມັກຫວາ? ຊຸດອຽມມັກຫວາ? ຊຸດອັນນີ້ມັກບໍ່? ເອົາຕົວນີ້ຊະນະ ນີ້. ນ້ຳມາພີ່ ນ້ຳ ນ້ຳເຂົ້າໃນໄປລູກ ໃນລົດເພິ່ນມານະ. ດຽວໃຫ້ເພິ່ນເລືອກ. ບໍ່ ມັກ ເພິ່ນມັກແບບນີ້ເນາະ. ເອົາຊຸດມັກກະແລັງບໍ່? ໃຫ້ໂຊຂີ້ສະບືໜ້ອຍໜຶ່ງໃນນີ້ຫັ້ນນະ. ເອົາບໍ່? ບໍ່. ສີຟ້າບໍ່ລູກ? ມັກຢູ່ບໍ່? ຊຸດໜຶ່ງ 50 ໃສ່ຄົນລະຖົງບໍ່? ໃສ່ຄົນລະຖົງ. ໃສ່ເອື້ອຍຍັງບໍ່ເອົາ ຍັງບໍ່ຢູ່ນີ້ ເອົາບໍ່? ເພິ່ນຢາກໄດ້ເສື້ອຂາວບໍ່ລູກ? ເອົາເສື້ອຂາວເນາະ ເອົາເສື້ອຂາວເນາະ ເສື້ອຂາວໄປເຂົ້າໂຮງຮຽນ. ອ້າວ ຫິ້ວ ອ້າວ ແນ່ ເອົາເຮຍນ້ຳຈ່າຍ ເຮຍນ້ຳຈ່າຍ ເຮຍນ້ຳຈ່າຍ. ເອີ ເຮຍນ້ຳມາເປັນຜູ້ຈ່າຍ ເຮຍນ້ຳ ຮະ ຮ້ານກໍຂາຍເສື້ອຜ້າໄດ້ຢູ່ຫົວພູ. ເຮຍນ້ຳຈ່າຍ ເອົາ ເຮຍນ້ຳຈ່າຍໃຫ້. ເອີ ເຮຍນ້ຳຈ່າຍໃຫ້ ນີ້ ໄປເລືອກເບິ່ງລູກ. ອັນນີ້ເອົາເຄື່ອງຂາວເນາະ ດຽວໄປເບິ່ງເຄື່ອງຂາວໄປ ໄປເບິ່ງເສື້ອຂາວ. ເຂົ້າໄປຂ້າງໃນນີ້ຊິ. ກະເຕ ປີໜ້າຈັ່ງເອົາເນາະ ປີໜ້າແລ້ວພໍ່ຕຽງຊື້ໃຫ້ໃໝ່ເນາະ. ເທົ່າໃດ? ຈັກຄູ່ເທົ່າໃດອ້າຍ? 90 ພັນ. ສຸບເບິ່ງກ່ອນໄດ້ບໍ່? ສຸບເລີຍ ສຸບລອງເບິ່ງລະ. ສຸບແລ້ວບໍ່ຖືກໃຈກໍໃຫ້ເອົາເດີ. ເອີ ສຸບໂລດ ສຸບໂລດ. ພໍດີບໍ່ລູກ? ພໍດີເລີຍ. ຄັນມັກກໍເອົາເດີ ເບີມັນຫຼາຍຢູ່ດອກ ຄັນມັນນ້ອຍມັນກໍເບິ່ງເບີມັນ. ອ້າວ ເລືອກສີເອົາ ແປດຊຸດ. ເອົາແປດເລີຍເນາະ. ມາຊື້ເຄື່ອງທີ່ຈຳເປັນໃຫ້ກັບລູກໆທັງສີ່ຄົນນີ້ ທັງນ້ອງຕຸ້ຍມາເບິດສີ່ຄົນ. ໂອ້ ໄດ້ຫຍັງແດ່ແລ້ວເບິ່ງ. ວັນນີ້ຊື້ເຄື່ອງນຸ່ງໃຫ້ແຕ່ລະຄົນແລ້ວ ດຽວອີຫຼ້ານັ້ນກຽມເຂົ້າໂຮງຮຽນ ກຽມເຂົ້າໂຮງຮຽນໃໝ່ກະໄດ້ເຂົ້າໂຮງຮຽນໃໝ່ອີກ ກະເອົາເສື້ອ ຍັງເສື້ອໄດ້ແລ້ວເນາະລູກເນາະ. ວັນນີ້ກະຍັງສິ້ນ ດຽວໄປເອົາສິ້ນຕື່ມ. ຕອນນີ້ຍັງຊື້ມຸ້ງຊື້ແພ ເລືອກເອົາແມ່ລູກ ແພຫາ ແພໃດກໍໄດ້ ແພອັນໃດກໍໄດ້. ບໍ່ມີຈັກຜືນເລີຍບໍ່? ບໍ່ມີຈັກຜືນເລີຍ. ເອົາອາບນ້ຳ ເອົາຫຍັງເຊັດຊັ້ນນະ? ສິ້ນ ເອົາສິ້ນເຊັດເອົາ ສິ້ນ. ໂອ້ ເອີ ເອົາແພ ຊິເອົາຈັກຜືນ? ຖາມເພິ່ນກ່ອນວ່າເພິ່ນໃຊ້ກັນຈັ່ງໃດ ເພາະວ່າຜູ້ນ້ອຍອາດຈະໃຊ້ຮ່ວມກັນໄດ້ ຜູ້ໃຫຍ່. ເອົາສີ່ຜືນ ໃຫ້ເອື້ອຍ ເປັນເນາະ ໃຫ້ເອື້ອຍຜືນໜຶ່ງ. ສີ່ຜືນກໍໂອເຄລະ. ດີໃຈບໍ່? ດີໃຈ. ວັນນີ້ເປັນລູກພໍ່ຕຽງບໍ່ໄດ້ນີ້ເດີ. ໂດຍ ເບິດສີ່ຄົນເລີຍເດ້ນີ້. ເປັນລູກພໍ່ຕຽງເລີຍ ໄດ້ລູກສາວຫຼາຍ. ຖືກເທົ່າໃດ? ຮູ້ແລ້ວ ເອົາ 90 ໃຫ້. ເຄ ດຽວຊື້ເຄື່ອງພີ່ນ້ອງເອີຍ ຊື້ 300,000. ຊື້ເຄື່ອງໃຫ້ເດັກໆ ລູກໆ ກະແພເຊັດໂຕກໍຍັງບໍ່ມີຫັ້ນນະ ເອົາສິ້ນເຊັດເອົາ ເອົາສິ້ນເຊັດເອົາວ່າຕິ. ໂອ້ ຜູ້ອັນບ່ອນອັນແມ່ເພິ່ນເສຍເດ້ ບ່ອນນ້ອງລົງຄລິບຫັ້ນແຫຼະ. ມີສິ້ນບໍ່? ສິ້ນນັກຮຽນ ສິ້ນນັກຮຽນ ສ່ຳຜູ້ສະແດງນີ້. ໃສ່ເບີ 7 ຫຼືເບີ 6 ລະ? ເອົາເບິ່ງໃດ ມີຫັ້ນແຫຼະ ກະລູກຫັ້ນແຫຼະຂາຍ ອັນນີ້ລະເມືອບ້ານ ເມືອບ້ານຜົວ ແລ້ວກະເລີຍມາພາເດັກນ້ອຍ ມາ ມາຊື້ເຄື່ອງໃຫ້ລູກສາວ. ແຕ່ຂ້ອຍນະຢູ່ຫົວພູ ຢູ່ບ້ານສ້າງ ບ້ານສ້າງຢູ່ ສ້າງພູບອນ. ເດ້ແມ່ເບຍ ນີ້ຕີນນ້ອຍ ເບີ 7 ຕີນນ້ອຍ. ດຽວຊື້ເຄື່ອງໃຫ້ລູກໆແລ້ວ ແລ້ວກະດຽວຊິເມືອສົ່ງເພິ່ນ. ບາດນີ້ພີ່ນ້ອງກະຖືວ່າໄດ້ຄົບ. ດຽວເຮົາໄປເຊັກເບິ່ງເຄື່ອງທາງນອກເນາະ ບາດນີ້ເນາະ. ເອົາຕົວນີ້ກໍໄດ້ລູກ. ຕົວເທົ່າໃດສິ້ນ? ໄປບາດນີ້ ຊື້ເຄື່ອງແລ້ວຮຽບຮ້ອຍພີ່ນ້ອງ ຊື້ເຄື່ອງແລ້ວແລ້ວ. ທຳເປັນງົງເລີຍ. ຊື້ຫຍັງ? ຫື? ໄປ ໄປ. ເຄື່ອງໃຊ້ນັ້ນລະມີຢູ່ບໍ່ນ້ອງຕຸ້ຍ? ຮະ? ຢູ່ເຄື່ອງໃຊ້ໃນຄົວເຮືອນ ເຮືອນຄົວເຈົ້າຫະ ມີຢູ່ບໍ່? ບໍ່ມີ. ໂຕໃດລູກ? ໄປ ສອງໂຕເນາະ. ໂອ້ຍ ແມ່ຄ້າກໍໄດ້ເປີດກ້ອງມັນໄປແລ້ວ. ໂອ້ ໂອ້ ບໍ່ຂາຍ ເຄື່ອງບໍ່ຍອມຂາຍ. ແມ່ຄ້າກັບເຄື່ອງກໍບໍ່ຍອມຂາຍເລີຍ ເຫັນກ້ອງໄປຫວັ່ງເລີຍ. ເມື່ອບໍ່ຍອມຂາຍເຄື່ອງ. ລາວຍັງຮູ້ເດ້ ອ້າຍອັນບ່ອນນັ້ນລາວຢູ່ທາງກາຍຂອງລາວ. ເປັນເທົ່າໃດກໍ ວ່າຖາມຊື້ເຄື່ອງກໍບໍ່ຂາຍ ໄປເລີຍ. ຊື້ເຄື່ອງໃຊ້ຂອງຜູ້ຍິງພີ່ນ້ອງ ແຕ່ບໍ່ຕຽງຊິບໍ່ຖະໜັດເນາະ. ບໍ່ຕຽງບໍ່ຖະໜັດ. ເຈົ້າ ສະບາຍດີ. ຕົວໃດ? ໂອເຄ ໄປ ມັນຈັ່ງໄດ້ຫຼາຍໂຕ. ໄປກ່ອນເດີ. ຢູ່ໃສລະ? ຢູ່ໃສລະ? ລູກສາວບໍ? ພົບລະ. ສະບາຍດີ. ເບິ່ງຄັກແນ່ດູ ເບິ່ງຄັກແນ່ດູ. ເຮົາຂືນກ່ອນ. ເອີ ເບິ່ງກ່ອນ ເບິ່ງກ່ອນ. ຊື່ແນວໃດ? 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 ໂອ້ຍ ເນາະ. ເອີ ເຂີນກ້ອງ ເຂີນກ້ອງ. ໂອ້ ລູກໆໄປພຸ້ນລະ. ເອົາຢູ່ໃສ? ໄຟເບີ ອັນນີ້ຕິ? ໄຟເບີ ເຫັນລະເດ້. ປະມານນີ້ເນາະ ໄດ້ບໍ່? ໄດ້ບໍ່ຊັ້ນ ຫຼືວ່າເອົາ ປີກທາງແຫຼະ ໄອ້ນ້ຳເອີຍ. ບໍ່ຈັກເຮົາກະ ກໍຊິໄດ້ຢູ່ດອກ. ໃສ່ແລະຜູ້ຂາຍ. ອັນນີ້ສົບເທົ່າໃດ? ເລືອກເປັນແພັກລະແພັກເທົ່າໃດ? ເອີ ໄປ ໄປບໍ່? ເອົາເຄື່ອງໄວ້ກ່ອນເນາະ. ຂຶ້ນລົດໄວ້ ເອົາຂຶ້ນລົດໄວ້. ເບິ່ງລົດເດີລູກເດີ ມາພີ້. ຊື້ຫຍັງເກາະ? ໄປຊື້ຂະໜົມ ຂະໜົມນີ້. ເອີ. ບັດນີ້ກະຊິບໍ່ໄດ້ເອົາສິ້ນ ບໍ່ໄດ້ເອົາສິ້ນເຊັດໂຕແລ້ວເນາະບັດນີ້. ໂດຍ. ອັດເຂົ້າແຮງໆນະ. ຂັນໃໝ່. ໂອເຄ ໄປ ໄປ. ມາທາງນີ້. ດຽວໄປຊື້ເຂົ້າຕົ້ມຂະໜົມຕື່ມພີ່ນ້ອງ. ໃບເຕີຍຢາກບໍ່ໝາກແຕງໂມ? ຢາກບໍ່? ອົດເອົາເດີ. ໂອນຖາມໃບເຕີຍຢາກບໍ່ວະ? ຢາກ ເພິ່ນວ່າອົດເອົາເດີ. ພີ່ ຢາກແລ້ວໄປຂໍນຳອ້າຍນ້ຳໃຫ້ໄວ ໄວ ວ່ານີ້ເດີ ອ້າຍນ້ຳຊື້ແຕງໂມໃຫ້ໃບເຕີຍແດ່ ວ່າຊິເວົ້າເດີ ເວົ້າເດີ ເວົ້າແມ່. ຢາກບອກວ່າອົດເອົາເດີ ວ່າຍິ້ມ ໜ້ອຍເນາະ ໃຫ້ນ້ຳໜ້ອຍໜຶ່ງນະ. ຊື້ແຕງໂມໃຫ້ເພິ່ນນຳ. ດຽວໄປສະຫຼຸບຢູ່ເຮືອນເລີຍເນາະພີ່ນ້ອງ ວ່ານ້ອງໆເພິ່ນໄດ້ຫຍັງແດ່ ດຽວໄປສະຫຼຸບຢູ່ເຮືອນເລີຍ. ວ່າຊິເອົາໃບເຕີຍໄປແລ້ວ. ໂອ້ ເພິ່ນນັ້ນຊີ້ເອົາ ຊີ້ເອົາໄດ້ເຄື່ອງຫັ້ນໃດ. ລັກໄດ໋ ໂຕນີ້ກໍເອົາ ໂຕນັ້ນກໍເອົາຫວາ. ມາລູກ ມາ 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 ມາລູກ ມາ ມາ. ເຈົ້າກໍໄດ້. ເຈົ້າບໍ່ເມືອຢູ່ນຳເອື້ອຍພີ່ເລີຍເຈົ້ານະ. ນ້ອງໃບເຕີຍເຈົ້າຊີ້ເອົາ ຊີ້ເອົາ. ໄປ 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 ມາເຮືອນ ມາເຮືອນບັດນີ້. ວ່າມຸງກໍບໍ່ມີ. ມຸງກໍບໍ່ມີ ກໍເລີຍຊື້ມຸງໃຫ້. ອີເຕີຍລັກ ເວົ້າແພ້ ຊີ້ເອົາ ຊີ້ເອົາເລີຍ. ແຄ່ວ່າ ວ່າຊີ້ເອົາ. ແບບແພ້ກະວ່າບໍ່ມີ. ໄປ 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 ວ່າໂຕ ວ່າໂຕ ພຸ້ນນະ ເຄື່ອງເຕັມ. ໄປຂຶ້ນເຮືອນພຸ້ນລູກ ຂຶ້ນເຮືອນ ມັນຈັ່ງບໍ່ ໄປ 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 ໄປລູກ ໄປ ຂຶ້ນເຮືອນ. ຂຶ້ນໄປ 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 ແໝ. ເອື້ອຍປານີບໍ່ໄປບໍ່ໄດ້ ບໍ່ໄດ້ຫຍັງ ເອື້ອຍປານີເນາະ. ເອື້ອຍປານີບໍ່ໄປບໍ່ໄດ້ຫຍັງ ເອື້ອຍປານີກໍໄດ້. ຊື້ຂະໜົມກັນນະ. ໃຫ້ນ້ອງໄດ້ກະຢ່າລະເນາະ ລະເນາະ. ເອື້ອຍຫາເງິນໄດ້ລະ ເພິ່ນເວົ້າ ເພິ່ນວ່າຖ້າໄດ້ຜົວອາຍຸ 90 ປີກ່ອນລະຈັ່ງຊື້ ເພິ່ນເນາະ. ແມ່ນບໍ່? ເອົາ 90 ຫຼື 70? ໃດກໍໄດ້. ແນວໃດກໍໄດ້. ມາເບິ່ງດູ ໄດ້ຫຍັງແດ່. ປ້າ ຂອງກິນອີກ. ໄປນັ່ງພຸ້ນລູກ ນັ່ງນຳກັນ ນັ່ງນຳກັນ. ໂຕຜູ້ອ້າຍນ້ຳກຳລັງຂຶ້ນມາ. ໂອ້ ອ້າຍນ້ຳກໍຢາກມາເບິ່ງເນາະລູກນະ. ເອ ເຮືອນ ເຫັນບໍ່ ເຮືອນເຂົາເຈົ້າ ເຫັນບໍ່? ເຫັນແຕ່ແມວອີກເນາະ. ເອີ ໂອ້ ເອົາ ກຳລັງກິນ ຂອງກິນກໍຊື້ມາບໍ່ລູກ? ເບິ່ງດູ ໃສ ຊື້ຫຍັງມາກິນ? ຊື້ປີ້ງມາກິນ. ແລງນີ້ກໍແມ່ນກິນອັນນີ້ແມ່ນບໍ່? ໂດຍ. ເດ ເອື້ອຍກຳລັງໜຶ້ງເຂົ້າເນາະ. ສຸກແລ້ວ ເອື້ອຍໜຶ້ງສຸກແລ້ວນີ້. ນີ້ກໍມາ ພໍກິນຢູ່ບໍ່ແຫຼະ? ທອດໄຂ່ຕື່ມເນາະ ທອດໄຂ່ຕື່ມ. ຖືວ່າເອື້ອຍເພິ່ນມາກໍໄດ້ຊ່ອຍຫຼາຍເຕີບນີ້ເນາະ ເອື້ອຍປານີເນາະ. ຢ່າບັງແມ່. ນີ້ ຄັນຝົນຕົກເຮັດແນວໃດຫະ? ມັນເປັນແນວໃດ? ພໍດີໝ່ອງອັນດັງໄຟເລີຍ. ມື້ເຊົ້ານີ້ນະ ຝົນຕົກກໍລຸກມາໜຶ້ງເຂົ້າ ຈັກຊິເຮັດເດ້ ແບບມັນນ້ຳຕິດນະ. ມັນນ້ຳຕິດແລ້ວມັນປຽກເບິດເນາະ. ແມ່ນ. ມັນປຽກເບິດ ທັງໝາກແຕງໂມ ທັງຫຍັງອີກ. ເອົາ ອັນນີ້ກໍໄດ້ ເອົາອອກມາເບິ່ງດູລູກ ມີຫຍັງແດ່ນີ້ລູກ ແກະເບິ່ງດູລູກ ແກະເບິ່ງແດ່ ແກະເບິ່ງ. ໂອ້ ຫຼາຍຢ່າງ. ທີ່ຈິງຫັ້ນເອົາມາມື້ວານນີ້ແດ່ແລ້ວເນາະ ແລ້ວກະມື້ນີ້ອີກສອງເທື່ອເນາະ ພໍດີຜູ້ຫຼັກຜູ້ໃຫຍ່ເພິ່ນ. ມື້ວານນີ້ແຫຼະ ບ່າວຕຽງຊື້ມາ ແຕ່ວ່າບ່າວຕຽງບໍ່ຮູ້ວ່າຍັງມີອັນໃດແດ່ນະ ທີ່ເພິ່ນຍັງຕ້ອງການ ກໍເລີຍມື້ນີ້ລະມາຮັບເພິ່ນພີ່ນ້ອງ ມາເພິ່ນໄປຊື້ຕື່ມ. ແນ່ ໃຜເອົາສີຫຍັງ? ເອົາ ໃຜເອົາສີຫຍັງ? ໃຜເອົາສີຫຍັງ? ໃຜເອົາແພສີຫຍັງ? ເລືອກ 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 ເລືອກເລີຍ. ດຽວ ຄືວ່າມື້ກີ້ນີ້ມີຜູ້ຈັບສີຟ້າສອງຄົນວະ. ເປັນຫຍັງຈັ່ງມັກສີຊົມພູລູກ? ມັກ ມັກສີຊົມພູ. ເອົາ ນ້ອງອັນ ໂອ້ຍ ນ້ອງອັນ ອີ່ຫຍັງກໍ ນ້ອງຕີນີ້ແຫຼະ ເອົາເສື້ອ ເອົາເຄື່ອງຂາວຕື່ມ ເພາະວ່າຕຽມຊິເຂົ້າໂຮງຮຽນເນາະ ໃຫ້ເພິ່ນເຂົ້າໂຮງຮຽນຕື່ມ. ທີ່ຈິງຫັ້ນນ້ອງຕ້າຍກໍມີເນາະ ມີແລ້ວ ແຕ່ວ່າເປັນເຄື່ອງເກົ່າທີ່ວ່າເພິ່ນເອົາໃຫ້ດົນແລ້ວ ແລ້ວກໍນ້ອງຕຸ້ຍກໍເຄື່ອງນຸ່ງມາຕັ້ງແຕ່ ປ.5 ແມ່ນບໍ່? ແຕ່ ປ.4 ຊ້ຳ ແຕ່ ປ.4 ຊ້ຳ ດຽວນີ້ ມ.3 ແລ້ວເນາະ. ມີຈັກຊຸດກໍ? ສອງ. ມີສອງຊຸດ ແຕ່ ປ.4 ປ.5 5 ປີລະ ເຄື່ອງນະນຸ່ງມານະເນາະ. ເອົາໄວ້ປີໜ້າຈັ່ງຊື້ເນາະ ເຂົ້າໂຮງຮຽນສົກໃໝ່ແລ້ວຈັ່ງຊື້ ຫຼືວ່າຊື້ໄວ້ເລີຍ? ບໍ່ ຊື້ໄວ້ກໍໄດ້ ປີໜ້າຈັ່ງຊື້. ປີໜ້າເນາະ ບັດຮອດປີໜ້າມາ ບໍ່ມີເງິນມາໃຫ້ຊື້ເດ້. ບໍ່ຊື້ ກໍບໍ່ຊື້. ຂໍນຳເອື້ອຍນີເດ້. ລາວກໍບໍ່ມີ ລາວກໍບໍ່ມີ. ເອົ້າ ລາວຊິໄດ້ແຟນອັນອາຍຸ 80 90 ລາວກໍມີແຫຼະ. ຫາໄດ້ກ່ອນ ຫາໄດ້ກ່ອນ. ຫາໄວໆເດີເອື້ອຍນີເດີ. ຊອກຢູ່. ເອົາ ດຽວອ້າຍຕຽງຄຳກັບກ່ອນເດີບັດນີ້ເດີ. ໂດຍ ອັນໃດກໍພາ ຂອບໃຈເດີ ຂອບໃຈຫຼາຍໆ. ເອົາ ເບິ່ງແຍງນ້ອງໆ ແລ້ວກະທາງເອື້ອຍນີນຳເດີ ເບິ່ງແຍງນ້ອງໆເດີລູກເດີ. ເບິ່ງນ້ອງ ດຽວຈັກໜ້ອຍກໍຊິຫາຄວາຍມາໃຫ້ລ້ຽງ ໃຫ້ໄດ້ໄປນຳຄວາຍ ຈັ່ງມີວຽກເຮັດຫຼາຍເນາະ. ລ້ຽງບໍ່ໄກ່ລະ? ລ້ຽງເນາະ ລ້ຽງໄກ່ໄວ້ກິນໃນເຮືອນເຮົາເອົາ. ບໍ່ຢ້ານຄົນມາລັກບໍ່? ບໍ່ຢ້ານ. ຖ້າມີຜູ້ໃຫຍ່ລະ ຄັນແບບມີຜູ້ໃຫຍ່ຢູ່ກໍຊິໄດ້ເນາະ. ຖ້າຊ່ຳເທົ່າຂ້ອຍລະ ຢ້ານຄົນມາລັກ. ຄືມີແຕ່ເດັກນ້ອຍລະເຂົາບໍ່ຢ້ານຫັ້ນນະ ເຂົາລະມາລັກມາຫຍັງ. ເອົາ ນັ້ນແຫຼະ ດຽວບ່າວຕຽງຄຳຂໍໂຕກັບກ່ອນພີ່ນ້ອງເອີຍເນາະ. ກະດີໃຈລະທີ່ ຂອບມົກຂອບໃຈ FC ທີ່ຕິດຕາມ ທີ່ຕິດຕາມ ທີ່ຝາກເຄື່ອງມາໃຫ້ ຂອບໃຈຫຼາຍໆ. ຂໍໃຫ້ເອື້ອຍເຮົາໄດ້ແຟນໄວໆເນາະ ຈັ່ງສະບາຍເນາະ. ໂດຍ ໃຫ້ເອື້ອຍປານນີ້. ເອົາ ສຳລັບ EP ນີ້ ບ່າວຕຽງກໍຊິຂໍລ່ຳລາໄປພຽງສ່ຳນີ້ກ່ອນນະພີ່ນ້ອງ. ເອົາໄວ້ EP ໜ້າ ດຽວຕິດຕາມຊີວິດນ້ອງໆ ທັງສີ່ຄົນ ຫ້າຄົນນີ້ຊິເປັນຈັ່ງໃດເນາະ. ກະບ່າວຕຽງຄຳຊິມາຕິດຕາມວິຖີຊີວິດຂອງນ້ອງເພິ່ນ. ດຽວເພິ່ນກັບເຂົ້າໂຮງຮຽນເມື່ອໃດ ດຽວບ່າວຕຽງຄຳກັບມາເບິ່ງ ຊິເບິ່ງແຕ່ລະຄົນວ່າໄປໂຮງຮຽນຈັ່ງໃດ ການຮຽນການອັນນັ້ນເພິ່ນເນາະ ການຮຽນເພິ່ນມັນເປັນຈັ່ງໃດ ກະພໍທີ່ຈະສົ່ງເສີມໄດ້ຕໍ່ຫຼືບໍ່ ນີ້ກໍລໍຕິດຕາມໃນຄັ້ງຕໍ່ໄປເນາະ. ກະອີ່ຕົນ ອີ່ຕົນອີ່ຫຼີ ແມ່ເສຍແລ້ວ ພໍ່ກະບໍ່ໄດ້ຢູ່ນຳ ໄປຢູ່ກັບຄອບຄົວໃໝ່. ນ້ອຍໃຈບໍ່ລູກ? ນ້ອຍໃຈບໍ່ ທີ່ພໍ່ໄປຢູ່ກັບຜູ້ໃໝ່? ນ້ອຍໃຈຈົນໄຫ້ ນ້ອຍໃຈຈົນໄຫ້. ແຕ່ຢ່າງໜ້ອຍເຮົາກໍຍັງມີເອື້ອຍນ້ອງເນາະ ຫຼາຍຄົນດູແລກັນເອງກໍຍັງອົບອຸ່ນ. ຖ້າວ່າຢູ່ຄົນດຽວນີ້ແຮ່ງຄອຍຄົນນີ້ເລີຍນີ້. ອັນນີ້ມີຫຼາຍຄົນ. ເອົ້າ ສຳລັບ EP ນີ້ລາໄປກ່ອນເລີຍເນາະພີ່ນ້ອງ. ພົບກັນໃໝ່ EP ໜ້າ. ຂອບໃຈຫຼາຍ ໆ ໃຈ ບາຍບາຍ ບາຍບາຍເດີ ບາຍບາຍເດີ ໃບເຕີຍ ນີ້.